ທ່ານຜູ້ຊົມ ມື້ນີ້ລະກະຖືວ່າ ທາງພໍ່ບ້ານພາເລາະເນາະ ກໍບໍ່ໄດ້ໄປໃສເນາະ. ຕື່ນເຊົ້າມາກໍຈະພັກຜ່ອນແດ່. ວານນີ້ກໍໄປປູກຢາງພາລາຊ່ອຍຫຼານເນາະ. ໄລຍະທາງກໍເກືອບເທົ່າ 40 ຫຼັກ 50 ຫຼັກເນາະ. ກັບໄປກັບມາກໍຢູ່ 70-80 ຫຼັກພຸ້ນແຫຼະ. ມື້ນີ້ລະຊິມາ ອັນນີ້ກໍມາສາວມອງເນາະ ມອງລະປະມານມຸ້ງສອງສາມທິດຫຼັງພຸ້ນລະ. ຊິພັນລະນາໃຫ້ທ່ານຜູ້ຊົມຟັງເນາະ. ພໍ່ບ້ານພາເລາະລະຕັ້ງໃຈວ່າຊິໄປຫາກິນເຂົ້າປ່າ ໄປຄົນດຽວຢູ່ພຸ້ນລະ ນ້ຳໂດນເນາະ. ໃກ້ຊິຮອດຊຽງລຽບເນາະ. ໄປຮອດແລ້ວ ລະກະໃສ່ມອງ ໃສ່ມອງກໍຕັດໄປຕັດມາຫັ້ນແຫຼະ. ມອງມັນກໍຄວາມຍາວມັນກໍ 60 ແມັດ ມອງນີ້ລະຢູ່ 4 ເຊັນເນາະ 3 ເຊັນເຄິ່ງ 4 ເຊັນນີ້ແຫຼະ ນີ້ເດ້ເນາະ. ໃສ່ມອງພໍດີປະມື. ໂອ້ຍ ຝົນກະໜ່ຳລົງມາບາດນະ ທ່ານຜູ້ຊົມເອີຍ. ຝົນກະໜ່ຳລົງມາ ຈັກມາຫຍັງ ຊຸຫ້ວຍ ຊຸຮ່ອງ ຊຸຂີ້ເຫຍື້ອໃບຕອງລົງມາ. ປາດໂທ້ ບາດນີ້ໄປຄອຍເບິ່ງ ແດງຈຶ່ງຄຶ່ງ ຈຶ່ງຄຶ່ງ ຈຶ່ງຄຶ່ງມາ. ເຮັດໄດ້ບາດນີ້ວ່າ ຖິ້ມມອງ ໂສວ່າ ກະວ່າຊິໄດ້ຖິ້ມມອງຫັ້ນແຫຼະ. ແດງຈຶ່ງຄຶ່ງ ຈຶ່ງຄຶ່ງມາ ໝົດນັ້ນ ໂອ້ ຈັກມັນຫຍຸ້ງມັນຍາກ ຈັກຫຍັງ ມີແຕ່ງ່າໄມ້ໃບຕອກມາຫຍັງນະ. ງ່າໄມ້ໃບ ພິສັງສະປະພິຮິໂລ ໂອ້ ເບິ່ງນັ້ນ ທ່ານຜູ້ຊົມນະ. ກໍບໍ່ຈັກແນວຊິເຮັດແຫຼະເນາະ ໄຖສົ້ງໄຖເສື້ອແລ້ວກໍລົງ ນ້ຳກໍພໍດີພຽງພີ້ແຫຼະ ທ່ານຜູ້ຊົມເອີຍ. ຂະໜາດມັນຍັງມາໄດ້ນັ້ນ ປົດສົ້ນນັ້ນໄດ້ແລ້ວກໍສາວ ສາວ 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 ສາວມາເລີຍ. ຄັນວ່າຊິກູ້ລະອຽດກໍມັນກໍຊິບໍ່ທັນນຳນ້ຳເນາະ. ນ້ຳຢາກທັ່ງໄປກໍພໍປານໂພດບາດນະ ເຮັດແນວໃດບາດນະ. ໄດ້ຍ້ອນວ່າພໍ່ບ້ານພາເລາະລະ ໄດ້ຈົ່ງສົ້ນໜຶ່ງໄວ້ເນາະ ສົ້ນໜຶ່ງລະມັດກັບງ່າໄຄເດ້. ສົ້ນໜຶ່ງມັດກັບງ່າໄຄ ມັນຈັກນ້ຳໄຫຼໄປກໍອາໄສຄຶ່ງອັນນີ້ແຫຼະ ຄຶ່ງມອງນີ້ແຫຼະ ຄຶ່ງຂ້າວມອງນີ້ແຫຼະ. ແຕ່ມັນກໍພິເອົາຢູ່ຫັ້ນກໍຢູ່ ຢ່າວ່າເຂົ້າຊົ່ວໂມງ ທ່ານຜູ້ຊົມເອີຍ. ນ້ຳຢາກໄຫຼໄປ ໄປໂຈະຊະກ່ອນ ຊາວໃສ່ໃບໄມ້ໃບຕອກ ງ່າໄມ້ງ່າຕອກໄປນຳ ນ້ຳມັນແດງຈຶ່ງຄຶ່ງ ຈຶ່ງຄຶ່ງ ຈຶ່ງຄຶ່ງມາ. ຝົນແຮງອີ່ຫຼີໄດ໋ ຈັກຜາແປ້ຜາດັງໄດ໋ພາຍຫຼັງນະ. ກໍພໍດີໄດ້ສຳເລັດ ສຳເລັດກໍມາປະໄວ້ຢູ່ເຮືອນນີ້ແຫຼະນະ ປະໄວ້ແລ້ວບາດນີ້ ໂອ້ ຄືເສຍດາຍເນາະ ຊື້ກໍແສນປາຍເນາະ. ມັນກໍຍັງບໍ່ໄດ້ຂາດປານໃດ ກໍໄດ້ຊອກຢູ່ຫາກິນຢູ່ ລ້ຽງຄອບລ້ຽງຄົວຢູ່. ໂອ້ ບາງຄົນກໍຈະຖິ້ມຈະໄຟແລ້ວເນາະ ທ່ານຜູ້ຊົມເນາະ. ອັນນີ້ລະພໍ່ບ້ານພາເລາະເວົ້າໃຫ້ຟັງນັ້ນລະ ເວົ້າໃຫ້ບັນດາ FC ເນາະ ຮູ້ເຫັນນີ້ລະ ເຖິງຄວາມອົດທົນເນາະ. ເລື່ອງຈິດໃຈຂອງພໍ່ບ້ານພາເລາະນະ ເວົ້າເຖິງຄວາມອົດທົນ ຊິຫຍຸ້ງຊິຍາກນຳໃດລະກໍອົດ. ຜົນສຸດທ້າຍມັນກໍສຳເລັດເນາະ ທ່ານຜູ້ຊົມເນາະ. ມັນຍັງຄືດຽວແຫຼະ ທ່ານຜູ້ຊົມເອີຍ. ລາງຄົນລະໄປເຫັນລະ ໂອ້ ເຮັດບໍ່ໄດ້ ຕົວຢ່າງນັ້ນນະເນາະ ເຮັດວຽກຫັ້ນນະ ບໍ່ເຮັດເບິ່ງກ່ອນ ລະວ່າບໍ່ໄດ້ໂລດລະເນາະ. ອັນແບກໄມ້ ຫຼືວ່າຍໍຫັ້ນຍໍນີ້ ກໍເລີຍວ່າບໍ່ໄດ້ກ່ອນລະ. ນັ້ນລະເຂົາວ່າບໍ່ມີໃຈອົດທົນ. ເຮັດເບິ່ງຊະກ່ອນ ໝົດຄວາມສາມາດເຮົາ ເຮົາຊິພິກໄຫວແນວໃດ ມັນບໍ່ໄດ້ແລ້ວ ເຮົາກໍຈັ່ງວ່າບໍ່ໄດ້. ອັນນີ້ບໍ່ແມ່ນເວົ້າພຸ້ນເວົ້າພີ້ເນາະ ອັນນີ້ເວົ້າບັນທ່ານຜູ້ຊົມຟັງນະ ລູກຊາຍພໍ່ບ້ານພາເລາະ ເວົ້າເລື່ອງເຮັດນາ ໄຖນາ ໄຖໄປໄຖໄປ ຄາວນັ້ນມິດ ສຽງລົດໄຖ ພໍ່ໄປເປັນໄປສ້ອມຄັນນາ ໄກເຕີບຫັ້ນແຫຼະ. ຫຼຽວໄປບໍ່ລຸກນັ່ງຢູ່ ເອີ້ນຖາມ ເປັນຫຍັງ ເປັນຫຍັງ? ເຂົາເວົ້າບໍ່ໄດ້ຍິນບາດນີ້ເນາະ ມັນໄກຍ່າງມາ ມັນເປັນຫຍັງ? ມັນໄຖບໍ່ໄດ້ແລ້ວວ່າ ມັນເປັນຫຍັງຈັ່ງວ່າບໍ່ໄດ້? ມັນລົ້ມວ່າ ມັນລົ້ມ ມັນລົ້ມໝ່ອງໃດ? ພາພໍ່ໄປເບິ່ງ ໂອ້ຍ ເບິ່ງ ເບິ່ງ ອອກ ຢ້ານຫຍັງລົດໄຖນີ້ວ່າ ມັນລົດໄຖເກີດນຳຫຼັງນີ້ວ່າ. ແຕ່ວ່າປານຜູ້ຟັງໄດ້ຄວາມສາມາດໄດ໋ ຄວາມສາມາດ ຄວາມພິກໄຫວ ຄວາມອົດທົນ ຄືມັນຢູ່ນຳກັນນັ້ນລະ. ຕິດຈັກແລ້ວກໍເຕີມໆໆໄປແລ້ວ ເຮົາກໍມີວິທີແລ້ວ. ເຮົາກໍບໍ່ຢຽບຂອງເກົ່າມັນເນາະ ທ່ານຜູ້ຊົມເນາະ. ເຮົາກໍບໍ່ຢຽບຂອງເກົ່າມັນ. ຕີນເບື້ອງໜຶ່ງກໍເອົາຂຶ້ນເທິງໜ້ອຍໜຶ່ງ ຂຶ້ນປະມານຄືບໜຶ່ງນີ້ກໍໄດ້ລະ. ໄປໃກ້ຊິຮອດແລ້ວເຮົາເລັ່ງແຮງໂລດ. ມັນຢູ່ນຳມືເຮົາເດ້ ອັນເລັ່ງເນາະ ລົດໄຖເນາະ. ເລັ່ງໄປບຶບໆໆໄປ ບໍ່ເຫັນວ່າມັນຊິຄາ. ໄດ້ແຕ່ສອງສາມຮອບມັນ ເອົ້າ ເຊື່ອບໍ່ເຊື່ອຄວາມພໍ່ນີ້ວ່າ. ເຮັດຫຍັງມີແຕ່ວ່າບໍ່ໄດ້ ບໍ່ໄດ້ ບໍ່ເຮັດສາກ່ອນ ໃສ່ຫົວນະແມ່ ບອກລູກລະ. ຄວາມຈິງພໍ່ບ້ານພໍ່ເລາະກໍແກ້ຕົວມັນງ່າຍລະ ໄຖລົດໄດ້ໃດ໋. ສະໄໝເຮັດນາ ດຽວນີ້ກໍຄັນອັນນັ້ນກໍເຮັດໄດ້ຢູ່ ໄຖໄດ້ຢູ່ ດຽວນີ້ກໍໄດ້. ຄ່ອຍເຮັດຄ່ອຍທຳເອົາເນາະ. ອັນນີ້ລະເວົ້າໃຫ້ທ່ານຜູ້ຊົມຟັງ ພໍຫອມປາກຫອມຄໍ. ອັນນີ້ກໍມາເບິ່ງ ອັນນີ້ເປັນຫຍັງເຈົ້າຈັ່ງວ່າ ໂອ້ຍ ມອງເຈົ້າຫຍຸ້ງໃບງ່າໃບຕອງມາຫຍັງ ຖືກຊື່ໆ ເຈົ້າກໍເອົາມາເວົ້າມາລົງ. ອັນນີ້ສະແດງວ່າຜູ້ຄິດບໍ່ເລິກໆລະບໍ່ຮູ້ເນາະ. ຄັນຄິດເລິກໆແລ້ວສະແດງວ່າພໍ່ບ້ານພາເລາະນີ້ລະ ຢາກໃຫ້ທ່ານຜູ້ຊົມຮູ້. ຮູ້ແນວໃດວ່າ ຮູ້ຄວາມອົດທົນ ເຮັດຫຍັງ ເຮັດຫຍັງກໍຢ່າ ຕ້ອງໃຊ້ຄວາມອົດທົນເປັນຫຼັກ. ນັບຂຶ້ນແຕ່ຫາເງິນຫາຄຳ ເຮັດລາເຮັດການ ຂັບລົດຂັບລາງມາຫຍັງກໍຢ່າ ຕ້ອງມີຄວາມອົດທົນ ຕ້ອງໃຊ້ຫົວຄິດປັນຍາເນາະ ເຮົາຊິຄິດໄຫວແນວໃດເນາະ. ຜົນສຸດທ້າຍມັນກໍສຳເລັດ ທ່ານຜູ້ຊົມເອີຍ. ເລື່ອງອັນທີໜຶ່ງອັນນັ້ນເນາະ. ເລື່ອງອັນທີສອງ ເລື່ອງອັນທີສອງ ສົມມຸດວ່າອັນນີ້ມັນກະຄຽງຄູ່ກັນໄປເນາະ ຄຽງຄູ່ກັນໄປຫັ້ນລະ. ອັນທີສອງນີ້ຄືວ່າສ້າງຄອບຄົວໃໝ່ຄືກັນ. ເພິ່ນວ່າອີ່ຫຍັງ ທຳເປັນພໍ່ ກໍ່ເປັນເຮືອນ ແລ້ວໂຕໃດຍາກໂຕໃດງ່າຍເນາະ? ພໍ່ບ້ານພາເລາະຕັ້ງບັນຫາຖາມທ່ານຜູ້ຊົມເບິ່ງເນາະ. ສົມມຸດວ່າທຳເປັນພໍ່ກໍ່ເປັນເຮືອນ ທຳເປັນພໍ່ນີ້ບໍ່ໄດ້ຍາກ ເວົ້າຂໍອະນຸຍາດນຳເນາະ. ໄປຫາຜູ້ຍ່າຜູ້ຍິງ ໄປປະສົມພັນ ມັນຍາກໆ ບໍ່ໄດ້ຍາກ ມີເງິນມີຄຳ ດຽວຈັກໜ້ອຍກໍໄດ້ລູກອອກມາລະ. ມັນບໍ່ໄດ້ຍາກນະ ທຳເປັນພໍ່. ແຕ່ກໍ່ເປັນເຮືອນນີ້ ກ່ອນຊິໄດ້ເຮືອນຫຼັງໜຶ່ງເນາະ ກ່ອນຊິໄດ້ບ້ານຫຼັງໜຶ່ງ ມັນຕ້ອງໃຊ້ພະຍາຍາມອົດທົນ. ບໍ່ແມ່ນຊິຫາເງິນຫຼາຍບາດດຽວຈັ່ງປຸກເຮືອນກໍໄດ້. ຈຸບເສົາໜຶ່ງກໍໄປຊື້ເສົາໜຶ່ງ ຈຸບສອງເສົາ ໄປຊື້ສອງເສົາ ຕົວຢ່າງວ່າເສົາດິນເນາະ. ຜົນສຸດທ້າຍແລ້ວມັນກໍສຳເລັດ. ອັນນັ້ນລະເຂົາຮ້ອງຄວາມອົດທົນ. ອັນນີ້ຄືກັນແຫຼະ ເຮົາຄ່ອຍປິດໄປເທື່ອເລັກເທື່ອນ້ອຍເບິ່ງເນາະ ໃບໄມ້ໃບຫຍ້ານີ້ ມັນ ໂອ້ ໃກ້ລະ ທ່ານຜູ້ຊົມເອີຍ ໄດ້ຫຼາຍເຕີບລະ. ອັນນີ້ ປິດໄປເທື່ອເລັກ ປິດໄປເທື່ອນ້ອຍ. ຫຼາຍເທື່ອມັນກໍຫຼາຍເນາະ ທ່ານຜູ້ຊົມເນາະ ປວກແດ່. ປວກນະມັນຊິໃຫຍ່ຫຍັງເນາະ ປາກປວກເນາະ. ມັນເຮັດໂພນກໍຈົນວ່າຖ້ວມຫົວຖ້ວມຫາງກໍຍັງໄດ້ເດ້ເນາະ. ມັນກໍຫຼາຍໂຕ ຫຼາຍໂຕ ມັນກໍຄາບເທື່ອເລັກເທື່ອນ້ອຍຫັ້ນແຫຼະ ຄາບໃສ່ປາກມັນຫັ້ນລະ. ໄປເຮັດໂພນມັນກໍຍັງ ລົດຂົນຈັກເນາະ ດຸດແທ້ໆກໍຍັງບໍ່ຢາກແພ້. ເປັນຕົ້ນລົດໄຖນານີ້ເນາະ ລົດໄຖນາໃຫຍ່ ລົດແທັກເຕີເນາະ. ຊິເອົາໂພນໜຶ່ງລົງໄດ້ກໍບໍ່ແມ່ນທຳມະດາເດ້ ໄດ້ປາດເທື່ອເລັກເທື່ອນ້ອຍ ໃຊ້ເວລາ ບັດປວກມັນໂຕນ້ອຍໆ ມັນກໍທໍ່ເສັ້ນຜົມ ມັນກໍບໍ່ຢາກຊ້ຳເອົາໂຕປວກ ມັນເຮັດ